ທີ່ນີ້ວິທະຍຸກະຈາຍສຽງແຫ່ງຊາດລາວ ກະຈາຍສຽງຈາກນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຟັງຂ່າວ. ຫົວຂໍ້ຂ່າວສຳຄັນມີດັ່ງນີ້. ຜູ້ນຳອາຊຽນຮັບຮອງເອົາຂອບວຽກ ແລະ ຖະແຫຼງການສາມເສົາຄ້ຳປະຊາຄົມອາຊຽນ ແລະ ການຮ່ວມມືລະຫວ່າງອາຊຽນກັບຄູ່ເຈລະຈາ 57 ສະບັບ. ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ສຸມໃສ່ຄຸ້ມຄອງ ແລະ ຈັດສັນທີ່ດິນໃຫ້ມີປະສິດທິພາບຫຼາຍຂຶ້ນ. ອາຊຽນປະຕິບັດມາດຕະການຕ່າງໆຂອງແຜນເສົາຄ້ຳເສດຖະກິດອາຊຽນສຳເລັດຫຼາຍກວ່າ 90 ສ່ວນຮ້ອຍ. ທະນາຄານໂລກ ແລະ ທະນາຄານພັດທະນາໃໝ່ກຸ່ມປະເທດບຣິກ ເພີ່ມທະວີການຮ່ວມມືໃນຂົງເຂດພື້ນຖານໂຄງລ່າງ. ຣັດເຊຍ ແລະ ສະຫະລັດອາເມລິກາບັນລຸຂໍ້ຕົກລົງຢຸດຍິງໃນຊີເຣຍ. ສຸດທ້າຍຂອງລາຍການ, ເຊີນທ່ານຟັງບົດປະກອບສຽງທີ່ໃສ່ຫົວຂໍ້ວ່າ ຊົມເຊີຍຜົນສຳເລັດການເປັນເຈົ້າພາບຈັດກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ພ້ອມດ້ວຍກອງປະຊຸມສຸດຍອດທີ່ກ່ຽວຂ້ອງຢ່າງສຸດໃຈ. ຕໍ່ໄປແມ່ນລາຍລະອຽດຂອງຂ່າວ. ບັນດາຜູ້ນຳອາຊຽນໄດ້ຮັບຮອງເອົາ ຫຼື ຮັບຮູ້ຫຼາຍຂອບວຽກ ແລະ ຖະແຫຼງການຂອງສາມເສົາຄ້ຳປະຊາຄົມອາຊຽນ, ລວມທັງຂອບການຮ່ວມມືລະຫວ່າງອາຊຽນກັບຄູ່ເຈລະຈາທັງໝົດ 57 ສະບັບ ໃນກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ລວມທັງບັນດາກອງປະຊຸມສຸດຍອດກ່ຽວຂ້ອງ ທີ່ລາວໄດ້ຮັບກຽດເປັນເຈົ້າພາບຈັດຂຶ້ນໃນລະຫວ່າງວັນທີ 6 ຫາ 8 ກັນຍານີ້ ທີ່ນະຄອນຫຼວງວຽງຈັນ. ໃນໂອກາດມີຄຳເຫັນກ່າວອັດກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ລວມທັງບັນດາກອງປະຊຸມສຸດຍອດກ່ຽວຂ້ອງ, ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ໃນນາມປະທານອາຊຽນ 2016 ຍົກໃຫ້ເຫັນວ່າ ບັນດາຜູ້ນຳອາຊຽນໄດ້ປຶກສາຫາລືກັນຢ່າງກວ້າງຂວາງ ແລະ ມີໝາກຜົນ ເພື່ອພ້ອມກັນສືບຕໍ່ສ້າງປະຊາຄົມອາຊຽນໃຫ້ເຂັ້ມແຂງ ແລະ ຈະເລີນກ້າວໜ້າ. ການຮັກສາ ແລະ ສົ່ງເສີມຄວາມສຳຄັນຂອງອາຊຽນ ກໍຄືຄວາມເປັນແກນກາງຂອງອາຊຽນໃນການພົວພັນຮ່ວມມືກັບພາຍນອກ, ໂດຍສະເພາະໃນໂຄງສ້າງພາກພື້ນທີ່ພວມຜັນແປ ແລະ ໄດ້ແລກປ່ຽນຄວາມຄິດຄວາມເຫັນຢ່າງກົງໄປກົງມາ ກ່ຽວກັບບັນຫາພາກພື້ນ ແລະ ສາກົນທີ່ມີຄວາມເປັນຫ່ວງຮ່ວມກັນ. ປີ 2016 ເປັນປີທຳອິດຂອງການຈັດຕັ້ງປະຕິບັດວິໄສທັດປະຊາຄົມອາຊຽນ 2025. ໃນບັນດາກອງປະຊຸມສຸດຍອດຄັ້ງນີ້, ພວກເຮົາໄດ້ຮັບຮອງເອົາຫຼາຍເອກະສານ ຫັນວິໄສທັດໃຫ້ເປັນຮູບປະທຳ ເພື່ອຄວາມເຂັ້ມແຂງຂອງປະຊາຄົມອາຊຽນ. ຂັ້ນຕອນຕໍ່ໄປແມ່ນມີຄວາມສຳຄັນຫຼາຍ ເພາະເປັນຂັ້ນຕອນຈັດຕັ້ງຜັນຂະຫຍາຍບັນດາເອກະສານເຫຼົ່ານັ້ນໃຫ້ປາກົດຜົນເປັນຈິງ, ຊຶ່ງພວກເຮົາໄດ້ມອບໝາຍໃຫ້ສາມເສົາຄ້ຳປະຊາຄົມອາຊຽນ ກໍຄືບັນດາຂະແໜງການທີ່ກ່ຽວຂ້ອງຂອງອາຊຽນເປັນຜູ້ດຳເນີນການ, ໂດຍມີເລຂາທິການໃຫຍ່ອາຊຽນ ກໍຄືກອງເລຂາອາຊຽນ ເປັນຜູ້ຕິດຕາມຄວາມຄືບໜ້າ ແລະ ລາຍງານໃຫ້ກອງປະຊຸມສຸດຍອດອາຊຽນຊາບທຸກໆປີ. ຂ້າພະເຈົ້າເຊື່ອໝັ້ນວ່າ ທຸກຂະແໜງການຂອງອາຊຽນ, ກອງເລຂາອາຊຽນ ກໍຄືບັນດາປະເທດສະມາຊິກອາຊຽນ ຈະສຸມທຸກຄວາມພະຍາຍາມເພື່ອຈັດຕັ້ງຜັນຂະຫຍາຍໝາກຜົນຂອງບັນດາກອງປະຊຸມສຸດຍອດໃນຄັ້ງນີ້, ກໍຄືວິໄສທັດປະຊາຄົມອາຊຽນ 2025 ແລະ ແຜນແມ່ບົດຂອງສາມເສົາຄ້ຳປະຊາຄົມອາຊຽນຢ່າງມີປະສິດທິຜົນ, ປະກອບສ່ວນເຂົ້າໃນພາລະກິດລວມແຫ່ງການປົກປັກຮັກສາ ແລະ ສົ່ງເສີມສັນຕິພາບ, ສະຖຽນລະພາບ ແລະ ຄວາມຈະເລີນກ້າວໜ້າຂອງພາກພື້ນ ແລະ ຂອງໂລກ. ນາຍົກລັດຖະມົນຕີເຊື່ອໝັ້ນວ່າທຸກຂະແໜງການຂອງອາຊຽນ, ກອງເລຂາອາຊຽນ ກໍຄືບັນດາປະເທດສະມາຊິກອາຊຽນ ຈະສຸມທຸກຄວາມພະຍາຍາມເພື່ອຈັດຕັ້ງຜັນຂະຫຍາຍໝາກຜົນຂອງບັນດາກອງປະຊຸມສຸດຍອດໃນຄັ້ງນີ້ ກໍຄືວິໄສທັດປະຊາຄົມອາຊຽນ 2025 ແລະ ແຜນແມ່ບົດຂອງສາມເສົາຄ້ຳປະຊາຄົມອາຊຽນຢ່າງມີປະສິດທິຜົນ, ປະກອບສ່ວນເຂົ້າໃນພາລະກິດລວມແຫ່ງການປົກປັກຮັກສາ ແລະ ສົ່ງເສີມສັນຕິພາບ, ສະຖຽນລະພາບ ແລະ ຄວາມຈະເລີນກ້າວໜ້າຂອງພາກພື້ນ ແລະ ໂລກ. ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ສຸມໃສ່ວຽກງານຄຸ້ມຄອງທີ່ດິນໃຫ້ມີປະສິດທິພາບ, ມີຄວາມສະຫງົບ ແລະ ຍຸຕິທຳ, ໂດຍສະເພາະການຈັດສັນທີ່ດິນຂັ້ນເມືອງ, ຂັ້ນບ້ານ ແລະ ການຂຶ້ນສຳມະໂນທີ່ດິນ. ທ່ານ ສົມມາດ ພົນເສນາ ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໃຫ້ຮູ້ວ່າ ເລີ່ມແຕ່ມີໂຄງການອອກໃບຕາດິນປີ 1994 ຫາ 1995 ມາເຖິງປັດຈຸບັນ ສາມາດຂຶ້ນທະບຽນ ແລະ ອອກໃບຕາດິນທົ່ວປະເທດໄດ້ທັງໝົດ 898,678 ຕອນ, ກວມເກືອບ 35 ສ່ວນຮ້ອຍຂອງຈຳນວນສຳມະໂນຄົວທີ່ດິນທົ່ວປະເທດ 2 ລ້ານ 6 ແສນຕອນ, ພ້ອມທັງໄດ້ອະນຸຍາດໃຫ້ເຊົ່າ ແລະ ສຳປະທານທີ່ດິນຂອງລັດ ແລະ ອື່ນໆ. ໄດ້ສຸມໃສ່ການຊີ້ນຳນຳພາວຽກງານຄຸ້ມຄອງທີ່ດິນໃຫ້ມີປະສິດທິຜົນ, ມີຄວາມສະຫງົບ ແລະ ຍຸຕິທຳ, ໂດຍສຸມໃສ່ການຈັດສັນທີ່ດິນຂັ້ນຈຸລະພາກ, ຂັ້ນບ້ານ, ກຸ່ມບ້ານໄດ້ 3,700 ບ້ານ ແລະ ສຳເລັດການຈັດສັນທີ່ດິນຂັ້ນເມືອງໄດ້ 55 ເມືອງ. ໄດ້ຂຶ້ນສຳມະໂນທີ່ດິນເພີ່ມຂຶ້ນ 500,000 ກວ່າຕອນ ຈາກ 2.1 ລ້ານຕອນໃນປີ 2011 ມາເປັນ 2.6 ລ້ານຕອນໃນປີ 2014. ໄດ້ອອກໃບຕາດິນ 290 ພັນຕອນ ເທົ່າກັບ 29 ເປີເຊັນຂອງແຜນການ. ສາມາດຂຶ້ນທະບຽນ ແລະ ອອກໃບຕາດິນທົ່ວປະເທດໄດ້ທັງໝົດ ຈຳນວນ 898,678 ຕອນ, ເທົ່າກັບ 34.56% ຂອງຈຳນວນສຳມະໂນທີ່ດິນທົ່ວປະເທດ 2.6 ລ້ານຕອນ. ໄດ້ເອົາໃຈໃສ່ການຜັນຂະຫຍາຍນະໂຍບາຍຂອງພັກລັດ ເພື່ອຄ້ຳປະກັນສິດນຳໃຊ້ທີ່ດິນຂອງປະຊາຊົນ, ເຮັດໃຫ້ເຂົາເຈົ້າມີຄວາມອຸ່ນດ່ຽນທຸ່ນທ່ຽງໃນການຄຸ້ມຄອງນຳໃຊ້ທີ່ດິນຂອງຕົນເປັນທີ່ຢູ່ອາໄສ ແລະ ທຳການຜະລິດທຸລະກິດ, ທັງເປັນການປະຕິບັດນະໂຍບາຍຕໍ່ພະນັກງານປະຕິວັດອາວຸໂສ ແລະ ການແກ້ໄຂປາກົດການທີ່ພົ້ນເດັ່ນກ່ຽວກັບທີ່ດິນ, ໂດຍຍຶດໝັ້ນໃນການປະຕິບັດກົດໝາຍວ່າດ້ວຍທີ່ດິນ ແລະ ສະກັດກັ້ນການລະເມີດລະບຽບກົດໝາຍຢ່າງເຂັ້ມງວດ. ທ່ານ ສົມມາດ ພົນເສນາ ໃຫ້ຮູ້ຕື່ມອີກວ່າ ໃນຕໍ່ໜ້ານີ້ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຈະສູ້ຊົນໃຫ້ສຳເລັດການສ້າງແຜນແມ່ບົດຈັດສັນການນຳໃຊ້ທີ່ດິນແຫ່ງຊາດ ແລະ ສືບຕໍ່ຈັດສັນການນຳໃຊ້ທີ່ດິນແບບຮອບດ້ານໃນລະດັບທ້ອງຖິ່ນ, ມອບໃຫ້ຂະແໜງການທ້ອງຖິ່ນຄຸ້ມຄອງນຳໃຊ້ຢ່າງມີປະສິດທິຜົນ, ສູ້ຊົນປະຕິບັດຄາດໝາຍການຂຶ້ນທະບຽນ ແລະ ອອກໃບຕາດິນໃຫ້ໄດ້ 400,000 ຕອນ, ສືບຕໍ່ເກັບກຳສະຖິຕິຂໍ້ມູນສຳມະໂນທີ່ດິນໃຫ້ສຳເລັດ 500,000 ຕອນ, ລວມທັງວຽກງານອື່ນໆ. ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຮຽກຮ້ອງໃຫ້ຜູ້ປະກອບການ ແລະ ປະຊາຊົນລາວບັນດາເຜົ່າ ຄິດເຖິງທ່າແຮງຕ່າງໆ ເພື່ອຜະລິດສິນຄ້າໃຫ້ຫຼາຍຕາມຄວາມສາມາດຂອງຕົນ ກ່ອນຈະສົ່ງອອກໄປຂາຍ ຫຼື ຈຳໜ່າຍຢູ່ປະເທດຕ່າງໆໃນພາກພື້ນ ກໍຄືໃນໂລກ, ພາຍຫຼັງໂຄງການກໍ່ສ້າງທາງລົດໄຟລາວ-ຈີນສຳເລັດ ແລະ ພ້ອມຈະໃຫ້ບໍລິການໃນອະນາຄົດ. ທ່ານ ບົວເງິນ ຊາພູວົງ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ມີຄຳເຫັນໃນໂອກາດເຜີຍແຜ່ເອກະສານຂໍ້ມູນນຳພາແນວຄິດ ກ່ຽວກັບການສ້າງທາງລົດໄຟລາວ-ຈີນ ຢູ່ຫໍວັດທະນະທຳແຫ່ງຊາດ ຫວ່າງບໍ່ດົນມານີ້ວ່າ, ຕາມແຜນການແລ້ວ, ໂຄງການກໍ່ສ້າງທາງລົດໄຟລາວ-ຈີນ ຈະໃຫ້ສຳເລັດໃນປີ 2020. ຈາກສິ່ງນີ້ຮຽກຮ້ອງມາຍັງທຸກຄົນໃນສັງຄົມ, ກໍຄືປະຊາຊົນລາວບັນດາເຜົ່າ, ຈົ່ງພ້ອມກັນຄົ້ນຄິດວ່າ ຄວນຈະຜະລິດສິນຄ້າປະເພດໃດ ຫຼື ຈະບໍລິການສິ່ງໃດ ເພື່ອຮັບເອົາຜົນປະໂຫຍດຈາກເສັ້ນທາງລົດໄຟສາຍນີ້. ໃນເມື່ອມີເສັ້ນທາງລົດໄຟແລ້ວ ເຮົາຊິໄດ້ຫຍັງສາກ່ອນຊະ? ແນ່ນອນ ມັນກະໄດ້. ໃນປະຫວັດສາດຫຼາຍພັນປີຂອງຊາດເຮົາ ບໍ່ທັນມີທາງລົດໄຟ. ເຮົາຈະມີທາງລົດໄຟທີ່ຄ່ອນຂ້າງທັນສະໄໝ ແລະ ກະສາມາດເຊື່ອມໂຍງກັບບັນດາປະເທດຕ່າງໆ. ອັນນີ້ບໍ່ມີໃຜປະຕິເສດໄດ້. ໃນເມື່ອມີລົດໄຟແລ້ວ ເຮົາຊິເອົາຫຍັງໄປຂາຍ? ມັນກະຂຶ້ນຢູ່ກັບພວກເຮົາ. ພວກເຮົາໃນທີ່ນີ້ແປວ່າລັດຖະບານເຮົາ, ປະຊາຊົນເຮົາ. ເຮົາມີລົດໄຟແລ້ວ ເຮົາຊິມີຫຍັງໄປຂາຍ? ຊັບໃນດິນ ສິນໃນນ້ຳບໍ ຫຼືວ່າການຜະລິດທີ່ເປັນສິນຄ້າອັນໃຫຍ່ອັນໂຕ? ເຮົາກໍຕ້ອງໄດ້ພ້ອມກັນແລ່ນກັນຄິດເດ້. ເສັ້ນທາງເບຕົງ, ເສັ້ນທາງປູຢາງ ໄປຮອດບ້ານໃດ ປະຊາຊົນເຮົາຮູ້ເຮັດຄວາມສະອາດງາມຕາ, ບ້ານເມືອງເປັນຕາຢູ່ຕາເຊົາຂຶ້ນ, ການຄ້າການຂາຍເກີດຂຶ້ນ. ຂະໜາດວ່າເສັ້ນທາງທາງລົດວ່າຊັ້ນເຖາະ, ແຕ່ວ່າອັນນີ້ເສັ້ນທາງລົດໄຟເປັນສາຍແນວນີ້. ແນ່ນອນ ໃນເມື່ອເຫັນມັນໄດ້ຊື້ໄດ້ຂາຍ, ມັນມີການລຳລຽງຂົນສົ່ງໄປມາສະດວກສະບາຍ, ຄົນກໍຕ້ອງໄດ້ພ້ອມກັນຄິດ. ທ່ານ ບົວເງິນ ຊາພູວົງ ໃຫ້ຮູ້ຕື່ມວ່າ ໂຄງການກໍ່ສ້າງທາງລົດໄຟລາວ-ຈີນ ແມ່ນໜຶ່ງໃນເປົ້າໝາຍ ແລະ ຍຸດທະສາດ 2025 ລວມທັງວິໄສທັດ 2030 ທີ່ຈະສ້າງ ແລະ ພັດທະນາປະເທດເຮົາໃຫ້ມີຄວາມອຸດົມຮັ່ງມີ, ເຂັ້ມແຂງ, ລາຍຮັບຂອງປະຊາຊົນສູງຂຶ້ນ. ສະນັ້ນ, ກ່ອນຈະສ້າງໂຄງການນີ້ຂຶ້ນມາ, ພັກ ແລະ ລັດຖະບານໄດ້ຄົ້ນຄວ້າຢ່າງລະອຽດເຖິງຜົນໄດ້ຮັບຕ່າງໆ ທາງດ້ານການຄ້າ, ການລົງທຶນ, ການບໍລິການ ແລະ ອື່ນໆ. ອາຊຽນສາມາດຈັດຕັ້ງປະຕິບັດບັນດາມາດຕະການຕ່າງໆຂອງແຜນປະຕິບັດງານຊາວຄ່ຳປະຊາຄົມເສດຖະກິດອາຊຽນສຳເລັດຫຼາຍກວ່າ 92% ໃນຈຳນວນ 300 ກວ່າມາດຕະການທີ່ປະເທດສະມາຊິກອາຊຽນຮ່ວມກັນກຳນົດນັບແຕ່ປີ 2008 ຫາ 2015. ທ່ານ ໄຊຊະນະ ໄຊຍະກອນ ຮອງຫົວໜ້າກົມນະໂຍບາຍການຄ້າຕ່າງປະເທດ ກະຊວງອຸດສາຫະກຳ ແລະ ການຄ້າ ໃຫ້ຮູ້ວ່າ ສຳລັບລາວສາມາດຈັດຕັ້ງປະຕິບັດໄດ້ 93% ຂອງແຜນການ, ເຊິ່ງບັນດາຜົນສຳເລັດເຫຼົ່ານັ້ນໄດ້ປະກອບສ່ວນສຳຄັນເຮັດໃຫ້ມູນຄ່າການຄ້າພາຍໃນອາຊຽນບັນລຸຫຼາຍກວ່າ 2,000 ຕື້ໂດລາສະຫະລັດ, ກວມເອົາ 20 ຫາ 25% ຂອງມູນຄ່າການຄ້າທັງໝົດຂອງອາຊຽນໃນທົ່ວໂລກ. ທັງໝົດນີ້ລ້ວນແຕ່ເປັນປັດໄຈສຳຄັນສ້າງໃຫ້ຂົງເຂດການຄ້າ ແລະ ການລົງທຶນໃນພາກພື້ນອາຊຽນມີຄວາມເຂັ້ມແຂງ ແລະ ຍືນຍົງ. ດ້ານການລົງທຶນ Intra Investment ຢູ່ໃນອາຊຽນກວມເຖິງຮອດ 22 ພັນຕື້ US ໂດລາ. ມີແຕ່ການລົງທຶນພາຍໃນອາຊຽນນີ້ແຫຼະນຳກັນນີ້ແຫຼະ, ບໍ່ເວົ້າເຖິງນອກອາຊຽນ ແລະ ກວມເອົາ 17 ຫາ 18% ຂອງການລົງທຶນທັງໝົດຢູ່ໃນອາຊຽນ. ສະເພາະລາວເຮົາ ມູນຄ່າການຄ້າທັງໝົດນີ້ມີຢູ່ປະມານ 6 ຕື້, ແຕ່ເຮົາຄ້າຂາຍກັບອາຊຽນຫຼາຍເດ້ ປະມານ 4.3 ຕື້. ນອກນັ້ນກໍໝາຍຄວາມວ່າເຮົາຄ້າຂາຍກັບປະເທດອື່ນໆໃນໂລກ, ເຊິ່ງວ່າຄ້າຂາຍກັບອາຊຽນສະເພາະລາວເຮົານີ້ກວມເອົາ 64% ຂອງມູນຄ່າການຄ້າ. ສະນັ້ນແລ້ວ ຄູ່ຄ້າຂອງລາວເຮົາປັດຈຸບັນນີ້ນະແມ່ນອາຊຽນ ກວມ 64%. ຮອງຫົວໜ້າກົມນະໂຍບາຍການຄ້າຕ່າງປະເທດ ກະຊວງອຸດສາຫະກຳ ແລະ ການຄ້າ ໃຫ້ຮູ້ຕື່ມວ່າ ປັດຈຸບັນລາວມີການພົວພັນຮ່ວມມືດ້ານການຄ້າກັບຫຼາຍກວ່າ 50 ປະເທດທົ່ວໂລກ, ໃນນີ້ໄດ້ເຊັນສັນຍາການຄ້າແບບສອງຝ່າຍຫຼາຍກວ່າ 10 ປະເທດ, ເຮັດໃຫ້ບໍລິມາດດ້ານການຄ້າ ແລະ ການລົງທຶນໃນອາຊຽນເພີ່ມຂຶ້ນໃນແຕ່ລະປີ. ປັດຈຸບັນ, ອົງການປົກຄອງເມືອງຊຽງເງິນ ແຂວງຫຼວງພະບາງ ຮ່ວມກັບຫຼາຍພາກສ່ວນ ສືບຕໍ່ຟື້ນຟູຊີວິດການເປັນຢູ່ຂອງປະຊາຊົນ ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມທີ່ເກີດຂຶ້ນໃນຕົ້ນເດືອນສິງຫາຜ່ານມາ, ພາຍຫຼັງນ້ຳບົກແຫ້ງລົງ. ທ່ານ ສາຍສະໝອນ ທີລະກອນ ເຈົ້າເມືອງເມືອງຊຽງເງິນ ໃຫ້ສຳພາດວ່າ, ພາຍຫຼັງນ້ຳບົກແຫ້ງລົງ, ອົງການປົກຄອງເມືອງໄດ້ແຕ່ງຕັ້ງຄະນະຮັບຜິດຊອບໄພພິບັດຂັ້ນເມືອງ ຮ່ວມກັບທຸກພາກສ່ວນລົງໄປປະຈຳຢູ່ແຕ່ລະບ້ານ, ໂດຍສະເພາະຈຳນວນ 13 ບ້ານທີ່ໄດ້ຮັບຜົນກະທົບຫຼາຍກວ່າໝູ່, ປຸກລະດົມປະຊາຊົນສ້ອມແປງເຮືອນຊານທີ່ເປ່ເພ ແລະ ສືບຕໍ່ເກັບກຳຂໍ້ມູນຢ່າງລະອຽດ ເພື່ອລາຍງານຂັ້ນເທິງ, ພ້ອມທັງປຸກລະດົມພາກສ່ວນຕ່າງໆ ທັງພາກລັດ ແລະ ເອກະຊົນ ໃຫ້ການຊ່ວຍເຫຼືອ. ຈຸດປະສົງຂອງການລົງຊຸດນີ້ ອັນໜຶ່ງແມ່ນເຮັດວຽກການເມືອງທິດ ໃຫ້ປະຊາຊົນນະມີຄວາມອຸ່ນເຢັນທຸ່ນທ່ຽງຕໍ່ບັນຫາສະພາບ ແລະ ຊອກວິທີຄວາມເປັນເຈົ້າການໃນການແກ້ໄຂບັນຫາດັ່ງກ່າວ. ເປັນບັນຫາທີສອງ ແມ່ນພວກເຮົາໄປຊີ້ນຳນຳພາປະຊາຊົນໃນການປົວແປງສະຖານທີ່ທີ່ພັກທີ່ເຊົາ ຫຼື ບັນຫາອື່ນໆ ເພື່ອໃຫ້ເຂົ້າສູ່ສະພາບປົກກະຕິ. ພວກເຮົາສຸມໃສ່ໃນການເກັບກຳຂໍ້ມູນຜົນເສຍຫາຍລະອຽດຈະແຈ້ງ, ຫຼັງຈາກນັ້ນວາງແຜນກຳນົດໃນການພັດທະນາຄືນໃໝ່ ເພື່ອປັບປຸງຊີວິດການເປັນຢູ່ ເພື່ອທົດແທນຜົນເສຍຫາຍຈາກຜົນຜະລິດທີ່ໄດ້ຖືກໄພທຳມະຊາດທຳລາຍໄປນັ້ນ. ຈາກນັ້ນພວກເຮົາກໍໄດ້ປຸກລະດົມຊຸກຍູ້ພາກສ່ວນຕ່າງໆ ໃຫ້ການຊ່ວຍເຫຼືອບັນເທົາທຸກ ໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບດັ່ງກ່າວ. ສະນັ້ນ ຜ່ານມານີ້ກໍມີບັນດາບໍລິສັດ, ຫ້າງຮ້ານ, ຄົນຕ່າງໆ ກໍຖືວ່າໄດ້ທະຍອຍກັນມາຊ່ວຍ ແລະ ພວກເຮົາກໍໄດ້ນຳເອົາໄປແກ້ໄຂຈຳນວນຄອບຄົວທີ່ຂາດທີ່ຢູ່ອາໄສ, ເຄື່ອງຮັບໃຊ້ຄອບຄົວທີ່ບໍ່ຈຳເປັນນັ້ນ ຖືວ່າພວກເຮົາກໍໄດ້ໄປແກ້ໄຂແລ້ວ. ກັນນັ້ນ ທາງກະຊວງແຮງງານສະຫວັດດີການ, ກະຊວງຊັບ ຊຶ່ງແມ່ນຕາງໜ້າທາງຄະນະຮັບຜິດຊອບໄພພິບັດແຫ່ງຊາດ ໄດ້ລົງມາຢ້ຽມຢາມ ແລະ ກໍໄດ້ເອົາເຄື່ອງມາຊ່ວຍເຫຼືອຈຳນວນໜຶ່ງ. ມື້ນີ້ພວກເຮົາກໍໄດ້ນຳເອົາເຄື່ອງຂອງດັ່ງກ່າວໄປແຈກຢາຍໃຫ້ປະຊາຊົນ. ເຈົ້າເມືອງເມືອງຊຽງເງິນ ແຂວງຫຼວງພະບາງ ໃຫ້ຮູ້ຕື່ມວ່າ, ປັດຈຸບັນໄດ້ເກັບກຳຂໍ້ມູນຄວາມຕ້ອງການຜະລິດທົດແທນຄືນຜົນເສຍຫາຍນຳແຕ່ລະຄອບຄົວທີ່ໄດ້ຮັບຜົນກະທົບ, ພ້ອມທັງຊອກຫາແຫຼ່ງທຶນໄປຊ່ວຍເຫຼືອປະຊາຊົນ, ສົ່ງວິຊາການກະສິກຳລົງໄປປຸກລະດົມຊາວກະສິກອນທຳການຜະລິດຄືນໃໝ່ໃນເນື້ອທີ່ທີ່ມີເງື່ອນໄຂ ແລະ ປຸກລະດົມຫົວໜ່ວຍທຸລະກິດ, ບໍລິສັດ, ຫ້າງຮ້ານທັງພາກລັດ ແລະ ເອກະຊົນ ຊ່ວຍເຫຼືອວັດຖຸປັດໄຈຕ່າງໆ ໃຫ້ປະຊາຊົນເມືອງຊຽງເງິນ ສາມາດຜ່ານຜ່າອຸປະສັກຈາກໄພພິບັດຄັ້ງນີ້. ທ່ານຜູ້ຟັງທີ່ເຄົາລົບ, ຜ່ານການຕິດຕາມກວດກາຂອງວິຊາການພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ກ່ຽວກັບການຂຶ້ນລົງຂອງລາຄາສິນຄ້າໃນອາທິດຜ່ານມາຄື ຕະຫຼາດຂົວດິນ, ຕະຫຼາດທົ່ງຂັນຄຳ ແລະ ຕະຫຼາດໂນນສະຫວ່າງ ເປັນຕົ້ນ ເຂົ້າສານຈ້າວປະເພດ 1 ລາຄາ 10,000 ກີບຕໍ່ກິໂລ, ປະເພດ 2 ລາຄາ 9,000 ກີບຕໍ່ກິໂລ, ຊີ້ນງົວປະເພດ 1 ລາຄາ 75,000 ກີບຕໍ່ກິໂລ, ປະເພດ 2 ລາຄາ 60,000 ຫາ 68,000 ກີບຕໍ່ກິໂລ, ຊີ້ນຄວາຍປະເພດ 1 70,000 ກີບ ຫາ 75,000 ກີບຕໍ່ກິໂລ, ປະເພດ 2 60,000 ຫາ 68,000 ກີບຕໍ່ກິໂລ, ຊີ້ນໝູປະເພດ 1 ລາຄາ 35,000 ກີບ ຫາ 38,000 ກີບຕໍ່ກິໂລ, ປະເພດ 2 ລາຄາ 30,000 ຫາ 35,000 ກີບຕໍ່ກິໂລ, ໄກ່ລາດປອກລາຄາ 38,000 ຫາ 50,000 ກີບຕໍ່ກິໂລ, ປາກະຊັງລາຄາ 18,000 ຫາ 22,000 ກີບຕໍ່ກິໂລ. ສຳລັບພືດຜັກເປັນຕົ້ນ ຫອມປ້ອມ 35,000 ກີບຕໍ່ກິໂລ, ບົວລະພາລາຄາ 5,000 ກີບຕໍ່ກິໂລ, ຜັກບົວໃບ 15,000 ກີບຕໍ່ກິໂລ, ຜັກກາດນາ 18,000 ກີບຕໍ່ກິໂລ ແລະ ຜັກກາດຂາວ 5,000 ກີບຕໍ່ກິໂລ. ຕໍ່ໄປເຊີນທ່ານຟັງຂ່າວອາກາດປະຈຳວັນ. ຮ່ອງຄວາມກົດດັນອາກາດຕ່ຳຍັງຈະສືບຕໍ່ພັດຜ່ານເຂດພາກເໜືອດ້ານຕາເວັນຕົກ ລົງຫາພາກກາງ ແລະ ພາກໃຕ້ຂອງປະເທດລາວ ແລະ ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມເປັນສ່ວນໃຫຍ່, ເຊິ່ງລັກສະນະເຊັ່ນນີ້ຍັງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຫາຕົກໜັກ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ ແຂວງພາກກາງ ແລະ ພາກໃຕ້. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງມື້ນີ້ເຖິງເວລາ 7 ໂມງເຊົ້າຂອງມື້ອື່ນ. ພາກເໜືອດ້ານຕາເວັນອອກ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຢູ່ບາງທ້ອງຖິ່ນ. ອຸນຫະພູມຕ່ຳສຸດ 16 ຫາ 18 ອົງສາ ແລະ ສູງສຸດ 27 ຫາ 29 ອົງສາ. ພາກເໜືອດ້ານຕາເວັນຕົກ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງເປັນບາງໂອກາດຢູ່ບາງທ້ອງຖິ່ນຕື່ມອີກ. ອຸນຫະພູມຕ່ຳສຸດ 21 ຫາ 23 ອົງສາ ແລະ ສູງສຸດ 29 ຫາ 31 ອົງສາ. ທີ່ນະຄອນຫຼວງວຽງຈັນ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງເປັນບາງໂອກາດ. ອຸນຫະພູມຕ່ຳສຸດ 22 ຫາ 24 ອົງສາ ແລະ ສູງສຸດ 29 ຫາ 31 ອົງສາ. ພາກກາງ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຢູ່ບາງທ້ອງຖິ່ນ. ອຸນຫະພູມຕ່ຳສຸດ 23 ຫາ 25 ອົງສາ ແລະ ສູງສຸດ 31 ຫາ 33 ອົງສາ. ສຳລັບແຂວງໄຊສົມບູນ ຍັງຈະມີຝົນຕົກໃນລະດັບຄ່ອຍຫາປານກາງເປັນບາງໂອກາດ. ອຸນຫະພູມຕ່ຳສຸດ 17 ຫາ 19 ອົງສາ ແລະ ສູງສຸດ 23 ຫາ 25 ອົງສາ. ພາກໃຕ້ ມີເມກປົກຄຸມໜາແໜ້ນ, ຍັງຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຫາຕົກໜັກຢູ່ບາງທ້ອງຖິ່ນ ແຂວງຈຳປາສັກ, ເຊກອງ ແລະ ອັດຕະປື, ພ້ອມມີລົມພັດແຮງເປັນບາງໂອກາດ. ອຸນຫະພູມຕ່ຳສຸດ 23 ຫາ 25 ອົງສາ ແລະ ສູງສຸດ 30 ຫາ 32 ອົງສາ. ສຳລັບເຂດປາກຊ່ອງ ແລະ ນິຄົມ 34 ຍັງຈະມີຝົນຕົກໃນລະດັບຄ່ອຍຫາປານກາງເປັນບາງໂອກາດ. ອຸນຫະພູມຕ່ຳສຸດ 14 ຫາ 16 ອົງສາ ແລະ ສູງສຸດ 24 ຫາ 26 ອົງສາ. ເພັດສາຄອນ ມີສົມພານ ລາຍງານຈາກກົມອຸຕຸນິຍົມ ແລະ ອຸທົກກະສາດ. ການເຂົ້າຮ່ວມປະຊາຄົມເສດຖະກິດອາຊຽນຂອງລາວ ໃນພາບລວມແລ້ວ ແມ່ນມີຜົນປະໂຫຍດຈາກການຂະຫຍາຍຕົວທາງດ້ານເສດຖະກິດ, ການລົງທຶນຈາກຕ່າງປະເທດ, ໂດຍສະເພາະການນຳໃຊ້ເຕັກໂນໂລຊີທີ່ທັນສະໄໝຈະເພີ່ມຂຶ້ນ, ປະສິດທິພາບ ແລະ ຄວາມສາມາດໃນການແຂ່ງຂັນດ້ານອຸດສາຫະກຳສູງຂຶ້ນ, ເປັນການພັດທະນາຄວາມຮູ້ຄວາມສາມາດດ້ານຊັບພະຍາກອນມະນຸດຂອງປະເທດລາວເຮົາໃຫ້ສູງຂຶ້ນ, ອັດຕາການຈ້າງງານເພີ່ມຂຶ້ນ, ທັງເປັນການເພີ່ມອຳນາດຕໍ່ລອງໃຫ້ກັບລາວໃນເວທີສາກົນ, ເປັນການປະຕິຮູບໂຄງສ້າງ ແລະ ລະບຽບການພາຍໃນປະເທດໃຫ້ສອດຄ່ອງກັບພັນທະຂອງປະຊາຄົມອາຊຽນ, ເປັນການສະໜັບສະໜູນໃນການເປີດເສລີການຄ້າ ແລະ ການລົງທຶນໃນອາຊຽນ ແລະ ປະເທດຄູ່ເຈລະຈາ. ຄຳນັບຊົມເຊີຍກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ທີ່ລາວເຮົາໄດ້ຮັບກຽດເປັນເຈົ້າພາບຢ່າງສຸດໃຈ. ຕໍ່ໄປເຊີນທ່ານຟັງຂ່າວກິລາ. ສະຫະພັນກິລາມວຍແຫ່ງຊາດລາວ ຮ່ວມກັບສະຖານີໂທລະພາບ MV ລາວ ໄດ້ເຊັນສັນຍາການຮ່ວມມືກັນໄລຍະ 15 ປີ ໃນທ້າຍເດືອນສິງຫາຜ່ານມາ, ໂດຍຮ່ວມລົງນາມຮ່ວມມືຄັ້ງນີ້ ແມ່ນທ່ານ ສາຍສະໝອນ ໄຊຍະສອນ ປະທານສະຫະພັນກິລາມວຍແຫ່ງຊາດລາວ ແລະ ທ່ານນາງ ອາດີດາ ມະຫາວົງ ຜູ້ອຳນວຍການສະຖານີໂທລະພາບ MV ລາວ. ໂອກາດນີ້ ທ່ານ ສາຍສະໝອນ ໄຊຍະສອນ ໃຫ້ຮູ້ວ່າ ສະຫະພັນກິລາມວຍລາວກຽມຈັດການແຂ່ງຂັນມວຍລາວປະເພດຕໍ່ສູ້ປ້ອງກັນຕົວທຸກໆວັນສຸກ ຄືເລີ່ມເປີດສັງວຽນໃນກາງເດືອນນີ້ ທີ່ເວທີມວຍຊົ່ວຄາວໂຮງກາຍະສິນແຫ່ງຊາດ ເພື່ອສົ່ງເສີມມວຍລາວກ້າວສູ່ສັງວຽນອາຊີບ ພ້ອມທັງສ້າງຜົນງານໃນການແຂ່ງຂັນຊິງແຊ້ມລະດັບພາກພື້ນ ແລະ ສາກົນໃນຕໍ່ໜ້າ. ການແຂ່ງຂັນກິລາມວຍລາວເຮົາ ວັນທີ 16 ເດືອນ 9 ຈະຈັດຢູ່ທີ່ໂຮງກາຍະສິນສະຫວ່າງນີ້ ຈະມີຫົກຄູ່ ພາຍໃຕ້ການຮ່ວມມືລະຫວ່າງສະຫະພັນມວຍລາວແຫ່ງຊາດກັບ MV ລາວ, ຊຶ່ງການສະໜັບສະໜູນແມ່ນ MV ລາວຈະເປັນຜູ້ຮັບປະກັນເລື່ອງຄ່າໃຊ້ຈ່າຍ, ຄ່າຈັດແຂ່ງຂັນຕ່າງໆ ແລະ ການຮອດນັກມວຍ. ສະເພາະສະຫະພັນກິລາມວຍລາວແຫ່ງຊາດລະແມ່ນຈະຈັດຝ່າຍເລື່ອງຮັບຜິດຊອບເປັນກຳມະການ, ຈັດການແຂ່ງຂັນ, ປະກົບຄູ່ມວຍ ເພື່ອໃຫ້ມີບັນຍາກາດສົດຊື່ນ. ປະທານສະຫະພັນກິລາມວຍແຫ່ງຊາດລາວໃຫ້ຮູ້ອີກວ່າ ການແຂ່ງຂັນມວຍລາວຄັ້ງນີ້ ສະຫະພັນໄດ້ອອກລະບຽບກະຕິກາໃໝ່, ນັກກິລາທີ່ຈະຂຶ້ນເວທີ ຫຼື ສັງວຽນຈະບໍ່ມີການຟ້ອນມວຍລາຍລາວ ແລະ ນັກກິລາມວຍຄົນໜຶ່ງສາມາດໃຊ້ເຂົ່າໄດ້ພຽງສາມຄັ້ງເທົ່ານັ້ນ. ສ່ວນນັກກິລາມວຍທີ່ໃຊ້ເຂົ່າເກີນສາມຄັ້ງ ຈະຖືກຕັດຄະແນນ. ສຳລັບການແຂ່ງຂັນມວຍລາວປະເພດຕໍ່ສູ້ປ້ອງກັນຕົວມີທັງໝົດຫ້າຍົກ, ຍົກໜຶ່ງປະມານ 3 ນາທີ. ຕໍ່ໄປເຊີນທ່ານຟັງຂ່າວຕ່າງປະເທດ. ຕາມຂ່າວຕ່າງປະເທດ, ທະນາຄານໂລກ ແລະ ທະນາຄານພັດທະນາໃໝ່ກຸ່ມປະເທດບຣິກ ໄດ້ລົງນາມໃນບົດບັນທຶກຄວາມເຂົ້າໃຈຢູ່ວໍຊິງຕັນຂອງສະຫະລັດອາເມລິກາໃນວັນທີ 9 ກັນຍານີ້ ເພື່ອເພີ່ມທະວີການຮ່ວມມືໃນຂົງເຂດພື້ນຖານໂຄງລ່າງລະຫວ່າງສອງທະນາຄານ. ບົດບັນທຶກຄວາມເຂົ້າໃຈລະບຸວ່າ ສອງຝ່າຍຈະຊອກຫາໂອກາດດຳເນີນໂຄງການລະດົມທຶນຮ່ວມ, ພ້ອມທັງຊອກຫາໂອກາດດຳເນີນການບໍລິການໃຫ້ຄຳປຶກສາ ກໍຄືການຊຸກຍູ້ ແລະ ແລກປ່ຽນພະນັກງານໃນການເຮັດວຽກຂອງທັງສອງທະນາຄານ. ນອກນີ້ຍັງຈະສຸມໃສ່ການຮ່ວມມືໃນຂົງເຂດພື້ນຖານໂຄງລ່າງ. ຂະນະດຽວກັນ, ທ່ານ ກິມ ຢົງ ຜູ້ອຳນວຍການທະນາຄານໂລກ ໄດ້ອອກຖະແຫຼງການວ່າ ການລົງນາມໃນບົດບັນທຶກຄວາມເຂົ້າໃຈນີ້ ເປັນຜົນດີຕໍ່ການເພີ່ມທະວີການຮ່ວມມືລະຫວ່າງສອງຝ່າຍ. ຖ້າວ່າອົງການສາກົນຮັດແໜ້ນການຮ່ວມມືເພື່ອສະໜັບສະໜູນປະເທດທີ່ມີລາຍຮັບປານກາງ ແລະ ຕ່ຳໃຫ້ເຕີບໃຫຍ່ຂະຫຍາຍຕົວຂຶ້ນ, ກໍຈະເຮັດໃຫ້ປະຊາຊົນຜູ້ທຸກຍາກ ແລະ ດ້ອຍໂອກາດ ໄດ້ຮັບຜົນປະໂຫຍດນັບມື້ນັບຫຼາຍຂຶ້ນກວ່າເກົ່າ. ຕາມຂ່າວຕ່າງປະເທດ, ສະຫະລັດອາເມລິກາ ແລະ ຣັດເຊຍບັນລຸຂໍ້ຕົກລົງຢຸດຍິງໃນຊີຣີ ເພື່ອຍຸຕິຄວາມຮຸນແຮງລະຫວ່າງກຳລັງລັດຖະບານຊີຣີ ແລະ ກຸ່ມກະບົດ. ທ່ານ ຈອນ ແຄຣີ ລັດຖະມົນຕີກະຊວງການຕ່າງປະເທດສະຫະລັດອາເມລິກາ ແລະ ທ່ານ ເຊີເກ ລາບຣອບ ລັດຖະມົນຕີກະຊວງການຕ່າງປະເທດຣັດເຊຍ ຖະແຫຼງວ່າ ຂໍ້ຕົກລົງຢຸດຍິງຈະມີຜົນບັງຄັບໃຊ້ໃນມື້ນີ້ ແລະ ຫວັງວ່າຈະນຳໄປສູ່ການຍຸຕິສົງຄາມກາງເມືອງໃນຊີຣີ ທີ່ຍືດເຍື້ອຍາວນານມາ 5 ປີກວ່າ, ເຮັດໃຫ້ມີຜູ້ເສຍຊີວິດ 290,000 ຄົນ. ນອກນີ້ຍັງຈະນຳກຳລັງໄປສູ່ຂະບວນການປາບປາມກຸ່ມ IS. ຂ່າວສານຊິນຫົວລາຍງານໃນວັນທີ 8 ກັນຍານີ້ວ່າ ຈີນ, ລາວ, ມຽນມາ, ໄທ, ກຳປູເຈຍ ແລະ ຫວຽດນາມ ໄດ້ຮ່ວມກັນກວາດລ້າງຢາເສບຕິດຄັ້ງທີ 2 ປະຈຳປີນີ້, ເຊິ່ງຈະໃຊ້ເວລາ 3 ເດືອນ ທີ່ຊຽງຮຸ່ງ ແຂວງຢູນນານຂອງຈີນ. ປະຕິບັດການກວາດລ້າງຢາເສບຕິດຂອງຫົກປະເທດໃນຄັ້ງນີ້, ຜູ້ປະສານງານຂອງທັງຫົກປະເທດໄດ້ຮ່ວມກັນລວບລວມຂໍ້ມູນຂ່າວລັບ, ສະຫຼຸບຄວາມຄືບໜ້າການປະຕິບັດວຽກງານ ແລະ ແລກປ່ຽນປະສົບການ ເພື່ອຮັບປະກັນໃຫ້ປະຕິບັດການຄັ້ງນີ້ປະສົບຜົນສຳເລັດ. ໂດຍປະຕິບັດຕາມກົນໄກການຮ່ວມມືແມ່ນ້ຳລ້ານຊ້າງ, ແມ່ນ້ຳຂອງ, ເພີ່ມທະວີການຮ່ວມມືດ້ານຄວາມໝັ້ນຄົງ, ອະນຸພາກພື້ນແມ່ນ້ຳຂອງ, ເພີ່ມຄວາມສາມາດຂອງປະເທດຕ່າງໆໃນການປາບປາມອາຊະຍາກຳຢາເສບຕິດຂ້າມຊາດໃຫ້ເຂັ້ມແຂງຂຶ້ນກວ່າເກົ່າ. ຕໍ່ໄປເຊີນທ່ານຟັງບົດປະກອບສຽງທີ່ໃສ່ຫົວຂໍ້ວ່າ ຊົມເຊີຍຜົນສຳເລັດການເປັນເຈົ້າພາບຈັດກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ພ້ອມດ້ວຍກອງປະຊຸມສຸດຍອດທີ່ກ່ຽວຂ້ອງຢ່າງສຸດໃຈ. ທ່ານຜູ້ຟັງທີ່ເຄົາລົບ, ປີນີ້ປະເທດລາວໄດ້ເປັນປະທານໝູນວຽນຂອງອາຊຽນໃນຮອບທີ 2 ແລະ ເປັນເຈົ້າພາບຈັດກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ພ້ອມດ້ວຍກອງປະຊຸມສຸດຍອດທີ່ກ່ຽວຂ້ອງ ພາຍໃຕ້ຄຳຂວັນ ຫັນວິໄສທັດໃຫ້ເປັນຮູບປະທຳເພື່ອຄວາມເຂັ້ມແຂງຂອງປະຊາຄົມອາຊຽນ ນັບແຕ່ວັນທີ 6 ຫາວັນທີ 8 ກັນຍານີ້ ທີ່ນະຄອນຫຼວງວຽງຈັນ, ໂດຍມີທັງໝົດ 12 ກອງປະຊຸມສຸດຍອດ. ໃນນີ້ກອງປະຊຸມສຸດຍອດຄັ້ງທີ 28 ແມ່ນກອງປະຊຸມພົບປະປຶກສາຫາລືບັນຫາຕ່າງໆຂອງຜູ້ນຳປະເທດສະມາຊິກອາຊຽນ, ຜູ້ຕາງໜ້າຈາກສະມັດຊາລັດຖະສະພາລະຫວ່າງຊາດ, ຊາວໜຸ່ມ ແລະ ສະພາທີ່ປຶກສາທຸລະກິດອາຊຽນ. ສຳລັບກອງປະຊຸມສຸດຍອດອາຊຽນຄັ້ງທີ 29 ແມ່ນກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບຜູ້ນຳປະເທດຄູ່ຮ່ວມເຈລະຈາ ແປດປະເທດ ແລະ ອົງການສະຫະປະຊາຊາດ, ລວມມີເກົ້າກອງປະຊຸມສຸດຍອດ ພາຍໃຕ້ຂອບການຮ່ວມມືອາຊຽນບວກ 1, ອາຊຽນບວກ 3, ກອງປະຊຸມສຸດຍອດອາຊີຕາເວັນອອກ ແລະ ກອງປະຊຸມສຸດຍອດແມ່ນ້ຳຂອງຍີ່ປຸ່ນ, ຊຶ່ງເປັນຂອບຮ່ວມມືອະນຸພາກພື້ນ. ນອກຈາກນັ້ນ, ຜູ້ນຳປະເທດຕ່າງໆຍັງໄດ້ພົບປະສອງຝ່າຍຫຼາຍປະເທດ. ໂດຍທຸກກອງປະຊຸມສຸດຍອດໄດ້ປຶກສາຫາລືກ່ຽວກັບການຈັດຕັ້ງປະຕິບັດວິໄສທັດອາຊຽນ 2025 ແລະ ການເສີມຂະຫຍາຍການພົວພັນຮ່ວມມືກັບພາຍນອກຂອງອາຊຽນ. ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ຖະແຫຼງຂ່າວຜົນສຳເລັດກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ທີ່ຫໍປະຊຸມແຫ່ງຊາດໃນຕອນບ່າຍວັນພະຫັດອາທິດຜ່ານມານີ້. ທ່ານໄດ້ຍົກໃຫ້ເຫັນຄວາມເປັນເອກະພາບຂອງຜູ້ນຳປະເທດສະມາຊິກອາຊຽນ ໃນການຜັນຂະຫຍາຍວິໄສທັດປະຊາຄົມອາຊຽນ 2025, ແຜນແມ່ບົດການເຊື່ອມຈອດອາຊຽນ, ການຮັດແໜ້ນສາຍພົວພັນລະຫວ່າງອາຊຽນກັບພາຍນອກ ແລະ ບັນຫາອື່ນໆທີ່ໄດ້ລົງນາມຮ່ວມກັນ. ໃນກອງປະຊຸມສຸດຍອດຄັ້ງທີ 28 29 ພວກເຮົາໄດ້ປຶກສາຫາລືກັນກ່ຽວກັບການຈັດຕັ້ງປະຕິບັດວິໄສທັດຂອງປະຊາຄົມອາຊຽນຮອດ 2025 ແລະ ເສີມຂະຫຍາຍການພົວພັນຮ່ວມມືກັບພາຍນອກຂອງອາຊຽນ. ຜູ້ນຳອາຊຽນໄດ້ລົງນາມຮັບຮອງເອົາຖະແຫຼງການອາຊຽນວ່າດ້ວຍ ອາຊຽນເປັນໜຶ່ງດຽວໃນການຕອບໂຕ້ກັບໄພພິບັດ, ອາຊຽນເປັນໜຶ່ງດຽວໃນການຕອບໂຕ້ໄພພິບັດພາກພື້ນ ແລະ ນອກພາກພື້ນ, ໄດ້ຮັບຮອງເອົາເອກະສານອື່ນໆຈຳນວນໜຶ່ງ ເພື່ອຈັດຕັ້ງຜັນຂະຫຍາຍແປດບຸລິມະສິດການເປັນປະທານອາຊຽນໃນປີ 2016 ກໍຄືວິໄສທັດຂອງປະຊາຄົມອາຊຽນ 2025. ພວກເຮົາໄດ້ຢ້ຳຄືນຄວາມສຳຄັນໃນການສືບຕໍ່ຮັດແໜ້ນການພົວພັນກັບພາຍນອກ, ກໍຄືການເສີມຂະຫຍາຍຄວາມເປັນແກນກາງຂອງອາຊຽນໃນໂຄງສ້າງພາກພື້ນທີ່ພວມຜັນແປ. ພ້ອມກັນນັ້ນ, ພວກເຮົາກໍເຫັນດີສືບຕໍ່ຄົ້ນຄວ້າວິທີການທີ່ເໝາະສົມ ເພື່ອຮ່ວມມືກັບບັນດາປະເທດທີ່ມີຄວາມສົນໃຈສ້າງສາຍພົວພັນກັບອາຊຽນ ບົນພື້ນຖານຕ່າງຝ່າຍຕ່າງມີຜົນປະໂຫຍດ ແລະ ປະກອບສ່ວນເຂົ້າໃນຂະບວນການສ້າງປະຊາຄົມອາຊຽນ. ໃນໂອກາດຂອງກອງປະຊຸມສຸດຍອດນີ້, ອາຊຽນໄດ້ຮັບເອົາຈີເລ, ອີຢິບ ແລະ ມາຣົກ ເຂົ້າເປັນພາຄີສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້. ສຳລັບກອງປະຊຸມສຸດຍອດອາຊຽນກັບຄູ່ເຈລະຈາຕ່າງໆ ເຊັ່ນ ຈີນ, ຍີ່ປຸ່ນ, ສາທາລະນະລັດເກົາຫຼີ, ອິນເດຍ, ສະຫະລັດອາເມລິກາ, ອົດສະຕຣາລີ ແລະ ອົງການສະຫະປະຊາຊາດ, ທຸກປະເທດຕ່າງເຫັນດີສືບຕໍ່ຮັດແໜ້ນການພົວພັນຮ່ວມມືທຸກຂົງເຂດໃຫ້ມີປະສິດທິພາບ ແລະ ມີປະສິດທິຜົນຫຼາຍຂຶ້ນກວ່າເກົ່າ, ໂດຍສະເພາະດ້ານການຄ້າ, ການລົງທຶນ, ການເຊື່ອມຈອດການທ່ອງທ່ຽວ, ການໄປມາຫາສູ່ກັນລະຫວ່າງປະຊາຊົນ ແລະ ຂົງເຂດອື່ນໆ ບົນພື້ນຖານຕ່າງຝ່າຍຕ່າງມີຜົນປະໂຫຍດ. ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ໄດ້ຍົກໃຫ້ເຫັນຜົນສຳເລັດຂອງກອງປະຊຸມສຸດຍອດອາຊຽນກັບປະເທດຄູ່ເຈລະຈາວ່າ. ກອງປະຊຸມສຸດຍອດອາຊຽນ-ຈີນໃນປີນີ້ ໄດ້ສະເຫຼີມສະຫຼອງຄົບຮອບ 25 ປີຂອງການພົວພັນອາຊຽນ-ຈີນ, ໄດ້ຮັບຮອງເອົາຖະແຫຼງການຮ່ວມ ແລະ ເອກະສານອື່ນໆອີກຈຳນວນໜຶ່ງ. ກອງປະຊຸມສຸດຍອດອາຊີ-ອົດສະຕາລີ ເປັນກອງປະຊຸມສຸດຍອດຄັ້ງທຳອິດ ຫຼັງຈາກທີ່ສອງຝ່າຍໄດ້ຍົກລະດັບການຮ່ວມມືຂຶ້ນເປັນຄູ່ຮ່ວມຍຸດທະສາດໃນປີ 2014 ແລະ ເຫັນດີຈັດກອງປະຊຸມສຸດຍອດແບບປົກກະຕິໃນທຸກໆ 2 ປີ. ໃນການຮ່ວມມືອາຊຽນບວກສາມ ພວກເຮົາໄດ້ຢ້ຳຄືນຄວາມໝາຍໝັ້ນເພື່ອສົ່ງເສີມການຮ່ວມມືອາຊຽນບວກສາມ ໃຫ້ເປັນກົນໄກສຳຄັນເພື່ອກ້າວໄປສູ່ການສ້າງປະຊາຄົມເສດຖະກິດອາຊີຕາເວັນອອກໃນໄລຍະຍາວ, ໂດຍຈະສືບຕໍ່ຈັດຕັ້ງປະຕິບັດບັນດາແຜນວຽກ ແລະ ກິດຈະກຳການຮ່ວມມືໃຫ້ມີປະສິດທິຜົນ ແລະ ກຽມສະເຫຼີມສະຫຼອງການຮ່ວມມືອາຊຽນບວກສາມຄົບຮອບ 20 ປີໃນປີໜ້າ. ກອງປະຊຸມສຸດຍອດອາຊີຕາເວັນອອກ EAS ໄດ້ຢ້ຳຄືນຄວາມສຳຄັນຂອງ EAS ໃນການເປັນເວທີສຳລັບຜູ້ນຳ ເພື່ອປຶກສາຫາລືບັນຫາຍຸດທະສາດ, ການເມືອງ, ເສດຖະກິດທີ່ມີຜົນປະໂຫຍດ ແລະ ມີຄວາມເປັນຫ່ວງຮ່ວມກັນ ແລະ ຢ້ຳຄືນຄວາມໝາຍໝັ້ນທີ່ຈະເສີມຂະຫຍາຍກົນໄກຮ່ວມມືໃຫ້ເຂັ້ມແຂງ. ໄດ້ຮັບຮອງເອົາຖະແຫຼງການວຽງຈັນວ່າດ້ວຍການສົ່ງເສີມການຮ່ວມມືເພື່ອພັດທະນາພື້ນຖານໂຄງລ່າງຢູ່ອາຊີຕາເວັນອອກ ທີ່ໄດ້ສະເໜີໂດຍ ສປປ ລາວ ແລະ ເອກະສານອື່ນໆຈຳນວນໜຶ່ງ. ກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ໄດ້ຮັບຜົນສຳເລັດຢ່າງຈົບງາມ. ໃນພິທີອັດກອງປະຊຸມ, ລາວເຮົາໄດ້ມອບໜ້າທີ່ການເປັນປະທານອາຊຽນໃຫ້ຟີລິບປິນໃນປີໜ້າ, ແຕ່ລາວຈະສືບຕໍ່ເປັນປະທານອາຊຽນຈົນຮອດວັນທີ 31 ທັນວາປີນີ້. ສ່ວນໃນປີໜ້ານັ້ນ ເປັນປີຄົບຮອບ 50 ປີແຫ່ງການສ້າງຕັ້ງອາຊຽນ, ຈະມີການສະເຫຼີມສະຫຼອງຢ່າງຍິ່ງໃຫຍ່ ພາຍໃຕ້ຄຳຂວັນ ຢ້ຽມຢາມອາຊຽນໃນໂອກາດສະເຫຼີມສະຫຼອງຄົບຮອບ 50 ປີ. ທ່ານຜູ້ຟັງທີ່ເຄົາລົບ, ຜົນສຳເລັດກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ລວມທັງກອງປະຊຸມສຸດຍອດທີ່ກ່ຽວຂ້ອງ ກໍຄືການເປັນປະທານອາຊຽນຂອງລາວໃນໄລຍະ 8 ເດືອນຜ່ານມາ ແມ່ນຍ້ອນໄດ້ຮັບການຊ່ວຍເຫຼືອ, ການຮ່ວມມືສະໜັບສະໜູນຈາກປະເທດສະມາຊິກອາຊຽນ, ຄູ່ເຈລະຈາກໍຄືຄູ່ຮ່ວມມືພາຍນອກ ແລະ ປະເທດເພື່ອນມິດ, ອົງການຈັດຕັ້ງພາກພື້ນ ແລະ ສາກົນ, ຍ້ອນວ່າພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ພໍ່ຄ້າຊາວຂາຍ, ຕະຫຼອດເຖິງປະຊາຊົນລາວບັນດາເຜົ່າທຸກສາຂາອາຊີບ, ທຸກຖ້ວນໜ້າ ມີຄວາມສາມັກຄີເປັນປຶກແຜ່ນ, ປະກອບສ່ວນຢ່າງຫ້າວຫັນຕາມພາລະໜ້າທີ່ ແລະ ຄວາມຮັບຜິດຊອບຂອງຕົນ ເຂົ້າໃນການເປັນເຈົ້າພາບທີ່ດີ, ເຮັດໃຫ້ກອງປະຊຸມສຸດຍອດອາຊຽນຄັ້ງນີ້ປະສົບຜົນສຳເລັດອັນຈົບງາມ. ທີ່ທ່ານຮັບຟັງຜ່ານໄປນັ້ນ ແມ່ນບົດປະກອບສຽງທີ່ໃສ່ຫົວຂໍ້ວ່າ ຊົມເຊີຍຜົນສຳເລັດການເປັນເຈົ້າພາບຈັດກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ພ້ອມດ້ວຍກອງປະຊຸມສຸດຍອດທີ່ກ່ຽວຂ້ອງຢ່າງສຸດໃຈ. ຂຽນໂດຍ ຍືນຍົງ ແກ້ວເວີນໄຊ. ທ່ານຜູ້ຟັງທີ່ເຄົາລົບ, ກ່ອນຈົບຂ່າວພາກນີ້ ຈະທົບທວນຫົວຂໍ້ຂ່າວທີ່ທ່ານຟັງໄປແລ້ວນັ້ນຄືນອີກດັ່ງນີ້. ຜູ້ນຳອາຊຽນຮັບຮອງເອົາຂອບວຽກ ແລະ ຖະແຫຼງການສາມເສົາຄ້ຳປະຊາຄົມອາຊຽນ ແລະ ການຮ່ວມມືລະຫວ່າງອາຊຽນກັບຄູ່ເຈລະຈາ 57 ສະບັບ. ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ສຸມໃສ່ຄຸ້ມຄອງ ແລະ ຈັດສັນທີ່ດິນໃຫ້ມີປະສິດທິພາບຫຼາຍຂຶ້ນ. ອາຊຽນປະຕິບັດມາດຕະການຕ່າງໆຂອງແຜນເສົາຄ້ຳເສດຖະກິດອາຊຽນສຳເລັດຫຼາຍກວ່າ 90 ສ່ວນຮ້ອຍ. ທະນາຄານໂລກ ແລະ ທະນາຄານພັດທະນາໃໝ່ກຸ່ມປະເທດບຣິກ ເພີ່ມທະວີການຮ່ວມມືໃນຂົງເຂດພື້ນຖານໂຄງລ່າງ. ຣັດເຊຍ ແລະ ສະຫະລັດອາເມລິກາບັນລຸຂໍ້ຕົກລົງຢຸດຍິງໃນຊີຣີ. ທີ່ນີ້ວິທະຍຸກະຈາຍສຽງແຫ່ງຊາດລາວ ແລະ ການຂ່າວພາກນີ້ໝົດພຽງເທົ່ານີ້. ສົມພະວັນ ມະວົງໄຊ ແລະ ນວນຕາ ຈັນທະວົງ ອ່ານ.